ນະຄອນປາກເຊ ພ້ອມເປັນເຈົ້າການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ປາກົດຜົນເປັນຈິງ, ພ້ອມທັງສະແດງຄວາມພາກພູມໃຈເປັນຢ່າງສູງ ທີ່ໄດ້ຕາງໜ້າໃຫ້ສະມາຊິກພັກທັງໝົດເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້. ສະຫາຍ ວັນນະໄຊ ຊາດຕະກຸນ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນປາກເຊ ແຂວງຈຳປາສັກ ໄດ້ສະແດງຄວາມຮູ້ສຶກໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ຕາງໜ້າໃຫ້ອົງຄະນະພັກນະຄອນປາກເຊ ກໍຄືອົງຄະນະພັກແຂວງຈຳປາສັກ ຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງສູງ ທີ່ໄດ້ຕາງໜ້າໃຫ້ສະມາຊິກພັກທັງໝົດເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້, ພ້ອມທັງໄດ້ກ່າວເນັ້ນເຖິງຄວາມເປັນເອກະພາບສູງຕໍ່ບົດລາຍງານການເມືອງ ແລະ ຮ່າງໂຄງການຂອງພັກ ທີ່ຕິດພັນກັນກັບແຜນພັດທະນາເສດຖະກິດສັງຄົມຂອງລັດຖະບານ ແລະ ຈະນຳເອົາເນື້ອໃນຈິດໃຈທີ່ໄດ້ຮັບຮອງເປັນເອກະພາບໃນກອງປະຊຸມ ໄປຈັດຕັ້ງຜັນຂະຫຍາຍຢູ່ໃນຂອບເຂດຄວາມຮັບຜິດຊອບ ທີ່ຕິດພັນກັບການຈັດຕັ້ງປະຕິບັດວຽກງານຂອງນະຄອນປາກເຊ. ພ້ອມດຽວກັນນັ້ນ ກໍຈະຊຸກຍູ້ປະຊາຊົນບັນດາເຜົ່າພາຍໃນນະຄອນປາກເຊ ໃຫ້ພ້ອມຈິດພ້ອມໃຈກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກໃນຄັ້ງນີ້ໃຫ້ປາກົດຜົນເປັນຈິງ. ຕາງໜ້າໃຫ້ທາງອົງຄະນະພັກນະຄອນປາກເຊ ກໍຄືອົງຄະນະພັກແຂວງຈຳປາສັກ ຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງສູງ ທີ່ໄດ້ຕາງໜ້າໃຫ້ສະມາຊິກພັກທັງໝົດເຂົ້າຮ່ວມກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນຄັ້ງນີ້ ເຊິ່ງມີຄວາມເປັນເອກະພາບສູງຕໍ່ບົດລາຍງານການເມືອງ, ຮ່າງໂຄງການຂອງພັກເນາະ ຕິດພັນກັນກັບແຜນພັດທະນາເສດຖະກິດສັງຄົມຂອງລັດຖະບານ ເຊິ່ງຈະໄດ້ນຳເອົາເນື້ອໃນຈິດໃຈທີ່ໄດ້ຮັບຮອງເປັນເອກະພາບໃນກອງປະຊຸມນີ້ ນຳໄປຈັດຕັ້ງຜັນຂະຫຍາຍຢູ່ໃນຂອບເຂດຄວາມຮັບຜິດຊອບທີ່ຕິດພັນກັນກັບການຈັດຕັ້ງປະຕິບັດຂອງນະຄອນປາກເຊ ໃຫ້ປາກົດຜົນເປັນຈິງຕາມລະດັບຄາດໝາຍທີ່ວາງໄວ້. ພ້ອມດຽວກັນນັ້ນກໍສະແດງຄວາມດີໃຈ ແລະ ກໍຈະໄດ້ຊຸກຍູ້ປະຊາຊົນບັນດາເຜົ່າພາຍໃນນະຄອນປາກເຊ ໄດ້ພ້ອມຈິດພ້ອມໃຈກັນໃນການຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຂອງສູນກາງພັກໃນຄັ້ງນີ້ ໃຫ້ປາກົດຜົນເປັນຈິງ. ໃນການຮັບຟັງຫົວຂໍ້ຂອງບົດລາຍງານ ເຫັນວ່າການສ້າງຊັບພະຍາກອນມະນຸດເນາະ ເພື່ອເປັນທ່າແຮງ ກຳລັງແຮງໃຫ້ແກ່ການພັດທະນາເສດຖະກິດສັງຄົມ ແມ່ນເປັນບັນຫາທີ່ສຳຄັນເນາະ ເພື່ອເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດຕາມທິດສີຂຽວຍືນຍົງ. ສະຫາຍ ວັນນະໄຊ ຊາດຕະກຸນ ຍັງໄດ້ກ່າວຕື່ມອີກວ່າ ໂດຍລວມແລ້ວກອງປະຊຸມແມ່ນດຳເນີນໄປດ້ວຍບັນຍາກາດທີ່ຟົດຟື້ນ, ມີການປະກອບຄຳຄິດຄຳເຫັນຈາກຂົງເຂດຕ່າງໆ ທີ່ສະແດງໃຫ້ເຫັນເຖິງຜົນງານອັນພົ້ນເດັ່ນໃນການຈັດຕັ້ງປະຕິບັດຕົວຈິງໃນ 5 ປີຜ່ານມາ, ເຊິ່ງຜົນງານເຫຼົ່ານັ້ນໄດ້ເຮັດໃຫ້ການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນ 50 ປີຜ່ານມາ ກໍຄືການສ້າງຕັ້ງພັກປະຊາຊົນປະຕິວັດລາວໃນ 70 ປີຜ່ານມາ ມີຜົນງານທີ່ໂດດເດັ່ນ ອັນສາມາດເຮັດໃຫ້ສາກົນຮັບຮູ້ ແລະ ຍ້ອງຍໍຊົມເຊີຍ.